ຕອນນີ້ກຳລັງໄປສົ່ງເຈົ້າສາວ ກຳລັງພາກັນລົງເຮືອນ. ເຈົ້າບ່າວເຈົ້າສາວເພິ່ນມ່ວນກ່ອນເນາະ. ອັນນີ້ຄືຈະໄປສົ່ງເຈົ້າສາວງານນີ້ ມ່ວນກັນໄດ້ທີຫຼັງເດີ. ໂອ້ ມີນ້ຳເຕົ້າເລີຍ. ກຳລັງໄປສົ່ງເຈົ້າສາວກັບເຈົ້າບ່າວເດີ ຕອນນີ້ນະ. ຖືກະບຸງກະຕ່າແມ່ນລະ ຄົນຫຼາຍລະ ຄົນຫຼາຍ ຫຼາຍແຮງນະ. ມັນເປັນເຄື່ອງສຸວັດສຸມາ ອັນນີ້ກໍແມ່ນ ມັນໄດ້ໄປສົ່ງເຈົ້າສາວນະ. ເບິ່ງ ປານປັງບຸນປັງໜຶ່ງພຸ້ນລະ ຄົນຫຼາຍນະ. ສະບາຍດີ ມື້ນີ້ເຮົາຊິພາມາເບິ່ງງານແຕ່ງເຜົ່າບູລູ ວ່າມັນຊິເປັນແນວໃດເນາະ ໄປເບິ່ງນຳກັນເດີ. ອັນນີ້ຄືກິດຈະກຳໃດ໋ ມັນເປັນກິດຈະກຳແບບລວມໝູ່ ອັນນີ້ຄືງານແຕ່ງ ກະຊິປະມານນີ້. ອັນນີ້ເປັນບ່ອນທີ່ແຕ່ງຢູ່ຄົວກິນໃດ໋ ເປັນຄົວ ບ່ອນແຕ່ງຢູ່ຄົວກິນ ເພາະວ່າເຂົາເຈົ້າລົ້ມງົວເດ້ ລົ້ມງົວລົ້ມຄວາຍ ແຕ່ວ່າຍັງຖ້າເຈົ້າບ່າວມາ. ອັນນີ້ເປັນໝໍ້ເດ້ ໝໍ້ທີ່ເຂົາເຈົ້າຕົ້ມ ຕົ້ມກະດູກ ຕົ້ມອັນນີ້ນະ. ເຖົ້າແກ່ແນວເຫີງເພິ່ນວ່າເດີ ເພິ່ນກໍຢາກມ່ວນຢາກມັນພີ່ນ້ອງເອີຍ. ອັນນີ້ແຫຼະແມ່ນເຮືອນ ມັນເປັນເຮືອນເຈົ້າສາວເດ້ ເຮືອນເຈົ້າສາວ ແຕ່ທາງພີ້ ເວລາເຈົ້າບ່າວມາຄ່ອນຂ້າງຈະສວາຍເນາະ ປະມານ 10 ໂມງ 11 ໂມງພຸ້ນແຫຼະ. ກໍຄືຢູ່ທາງພີ້ກໍຮັບແຂກຮັບຄົນ ຖ້າກິນເຫຼົ້າກິນເບຍ ຮັບເຖົ້າແກ່ແນວໂຮມ. ວັນນີ້ເຈົ້າບ່າວນະຄ່ອນຂ້າງຈະຢູ່ບ້ານໄກນະ ເຈົ້າບ່າວນະ ຫ່າງຈາກນີ້ກະຫຼາຍສິບກິໂລຢູ່ໃດ໋ທຸກຄົນ. ເຂົາ ກວ່າເຈົ້າບ່າວຈະຂ້າມມາໄດ້ແພງ ມັນຕ້ອງໄດ້ຂ້າມບັກເດ້ ມັນຕ້ອງໄດ້ເອົາງົວ ເອົາເຖົ້າແກ່ແນວໂຮມມາເຕັມລຳເຮືອແຫຼະ ເຮືອແພແຫຼະ. ມັນຄ່ອນຂ້າງຈະໄກພຸ້ນແຫຼະ ຄິດວ່າ ຄາດວ່າໜ້າຈະທ່ຽງ ໜ້າຈະມາຮອດເຈົ້າບ່າວນະ. ແລ້ວບັດນີ້ເຂົາຊິກັບໄປສົ່ງໄພ້ ສົ່ງໄພ້ນີ້ມື້ອື່ນໜ້າຈະແມ່ນເດີ. ແຕ່ເຮົາກໍຊິໄດ້ຕິດຕາມກິດຈະກຳໄປເລື້ອຍໆ ຈົນຮອດຕອນກາງຄືນພຸ້ນແຫຼະ ມື້ແລງ. ຕອນນີ້ມັນເປັນຊ່ວງຕອນເຊົ້າ. ອັນນີ້ແມ່ນນ້ຳເດ້ທຸກຄົນ ນ້ຳອັນນີ້ນະ ຕຽມໃນງານແຕ່ງນີ້ແຫຼະ ເຂົາເຈົ້າຊິໄປຕັກເອົາ ໄປຕັກ ໜ້າຈະໄປຕັກເອົາ ໜ້າຈະຢູ່ນ້ຳເຊ ຫຼືຫຍັງນີ້ລະ ໃຊ້ລົດໄຖລາກມານະ ແບບນີ້ນະ. ຄ່ອນຂ້າງຈະຍາກຂາດແຄນເລື່ອງນ້ຳກໍແມ່ນນະທຸກຄົນ. ນ້ຳນີ້ມັນກໍຈຳເປັນເດ້ ຈຳເປັນອີ່ຫຼີແຫຼະອັນນີ້ນະ ເພາະວ່າຊິໃຊ້ແລ້ວກໍເອົາໄປໃຊ້ເລີຍ ໂດຍທີ່ບໍ່ຕ້ອງຖ້າ ບໍ່ຕ້ອງລໍນະ. ເຂົາເຈົ້າຈະຕຽມ ເຮົາມາບໍ່ທັນ ບໍ່ທັນຕອນທີ່ເພິ່ນຕຽມຂົ້ວໝາກເຜັດໝາກໄຜ່ອີ່ຫຍັງນະ ຫຼາຍໆອັນຫຼາຍໆຢ່າງ ຕອນຊຸນລະມຸນນະ. ເປັນໝໍ້ແມ່ນບໍ່? ເຫັນບໍ່? ທີ່ເຂົາແຕ່ງຢູ່ຄົວກິນແຫຼະ ຜັກຫຍ້າທີ່ເຂົາເຈົ້າຊອຍ ທີ່ເຂົາເຈົ້າຕົ້ມ ເຂົາເຈົ້າແກງນະ. ໃຫ້ພັດທະນາຄວາມຈະເລີນເນາະ ກັບຜູ້ທີ່ສ້າງຄົວໃໝ່ພີ່ນ້ອງເອີຍ. ກຳລັງຊິໄປຮັບເຂີຍ ໄປຮັບເຂີຍໄດ໋ທຸກຄົນ ໄປຮັບເຂີຍເນາະທຸກຄົນ. ເບິ່ງຄົນບ່ວງ ປ້າ ຂົນເຄື່ອງລົງມາ. ແມ່ນບໍ່ແມ່ນ ແມ່ນຄົນບ້ານເຮົາ ແມ່ນບໍ່? ເອີ ຄົນເຂີຍແຫຼະນີ້. ນີ້ເດ້ ອັນນີ້ນະເຂີຍ ຊິພາກັນຂົນເຄື່ອງຂຶ້ນ. ມັນມີເບຍໃນນີ້ນະ ມີເບຍ ແລ້ວກະອັນນີ້ຄວາຍທີ່ເພິ່ນຊິເອົາໄປເຮັດຮີດເດ້ນະ ຊິໄປເຮັດຮີດເດ້ນະ. ມັນຮ້ອນ ເຂົາເອົາຄວາຍຂຶ້ນໃສ່ເຮືອ. ອັນນີ້ເປັນເຄື່ອງເປັນຂອງເດ້ນີ້ ອັນນີ້ເປັນເຄື່ອງຂອງ ມີໄກ່ ໄກ່ກໍຮີດຄືກັນບໍ່? ໝູນີ້ຮີດຢູ່ແລ້ວເນາະ. ອັນນີ້ຮີດເດ້ພີ່ນ້ອງ ຮີດຂອງນະ. ອ້າວ ຊອລີ ຊອລີ. ນີ້ກໍພາກັນທຸກຄົນ ອັນນີ້ຄືຝ່າຍເຂີຍເດີທຸກຄົນເດີ ອັນນີ້ຄືຝ່າຍເຂີຍ. ມີຄວາຍ ມີໝູ ມີໄກ່ ນີ້ ມາກໍບໍ່ໄດ້ຫຼາຍຄົນນະ. ມາໂຕຍ. ອັນນີ້ເປັນປະເພນີແບບນີ້ແຫຼະ. ບັດນີ້ກໍຈູງຄວາຍຂຶ້ນບາດ. ອັນນີ້ແຫຼະມາຈາກເຮືອນເຂີຍ ມີກະໂຕກ ມີຜ້າເຂົ້າ ມີຫຍັງຫຼາຍອັນຫຼາຍຢ່າງ. ພາກັນຂຶ້ນແຊວໆ ດຶງຄວາຍຂຶ້ນບັດນີ້ ຄວາຍຮີດໄດ້ນີ້ເນາະ ຄວາຍຮີດໄດ້ເນາະ. ແມ່ນແຫຼະ. ຫົດນ້ຳກ່ອນເນາະ ມັນຮ້ອນເນາະ ຕາກແດດມາ. ຄວາຍຮີດ ມັນບໍ່ຢາກຂຶ້ນ. ໂອ້ ມັນບໍ່ຢາກໄປປານໃດ. ໂອ້ ແຮງນະ ຄວາຍນ້ອຍໆກໍເນາະ. ຄັນເບິດ ເພິ່ນກຳລັງດຶງເດ້ນີ້. ຊິໄປເຮັດຮີດ ທ່ານ ແຊວໆ ເດ້ ແນວນີ້ເດ້. ທີມງານເຈົ້າບ່າວເຕັມທາງພຸ້ນ ກຳລັງເຕັ້ນລຳວົງຢູ່. ຮ້ອນທຸກຄົນເອີຍ ອາກາດນີ້ເດ້. ອັນນີ້ເປັນຈຸດທີ່ເອົາຄວາຍມາຜູກໄວ້. ອັນນີ້ກໍຄືມັນເປັນຄວາຍຮີດ ກະຊິລໍການເຊືອດເດີທຸກຄົນ ການເຊືອດ. ອັນນີ້ເປັນປະເພນີເດີ ເປັນປະເພນີ. ແຕ່ວ່າທາງແຖວໃນເມືອງ ທາງເຮົານີ້ ກໍຍັງຮັບປະທານເນື້ອຄືເກົ່າ ແຕ່ວ່າສ່ວນຫຼາຍແມ່ນບໍ່ໄດ້ເຊືອດເອງ. ສ່ວນຫຼາຍກໍມີແຕ່ໄປສັ່ງຢູ່ໂຮງ ໄປສັ່ງຢູ່ໂຮງ. ກຳລັງແຫ່ເຂີຍເດີ. ຜູ້ໃດເຂີຍໜ່ອຍ ຄືກັນໝົດເລີຍ. ໂຕດຽວນັ້ນແຫຼະ ໂຕສີຂາວນະບໍ່? ບໍ່ຮູ້ເລີຍຜູ້ໃດເປັນເຂີຍ. ອັນນີ້ກຳລັງແຫ່ເຂີຍເດີ. ອັນນີ້ແຫຼະບ່ອນເຂົາຊິເວົ້າຮີດຈັກໜ່ອຍນີ້. ລູກສາວໄປຕັກນ້ຳ ຕັກນ້ຳມາຮັບແຂກໄດ້ຈັ່ງໃດ? ຕັກນ້ຳມາຮັບແຂກ ທັງເຂົາປູ່ເຂົາຍ່າ ເຂົາປູ່ເຂົາຍ່າ ຕາດອງໃນດອງ. ອັນນີ້ມັນຄືວັດທະນະທຳແບບດັ້ງເດີມ ຕ່າງແຕ່ວ່າມີສຽງຕູ້ສຽງເພງ. ແຕ່ກ່ອນມັນມີແຕ່ພໍກະປົກກະປ໋ອງເອົາ ເມື່ອກ່ອນນະ. ທຸກຄົນເປັນແບບນັ້ນນະ ແບບນີ້ແຫຼະ. ບໍ່ຕ້ອງມີຄວາມຫຼູຫຼາອີ່ຫຍັງນະ. ພຸ້ນເດີ ເຂົາເຈົ້າໄປຕັກນ້ຳມາຮັບແຂກ. ກະຊິພາກັນຂຶ້ນມາ ກະອັນນີ້ເອີ້ນວ່າເຖົ້າແກ່ແນວໂຮມໄດ໋ ກຳລັງຊິຂຶ້ນມາ ຂຶ້ນມາແບບວ່າ ຄັນບ້ານເຮົາກໍເອີ້ນວ່າເຂົ້າສູ່ພິທີສູ່ຂວັນ ກະແມ່ນແບບນີ້ເດ້. ມັນກໍຢາກຊິວຸ່ນໆໜ້ອຍໜຶ່ງໃນຕອນນີ້ ມັນກໍຢາກຊິວຸ່ນໆວາຍໜ້ອຍໜຶ່ງເດີຕອນນີ້. ອັນນີ້ເຄື່ອງທີ່ເຮົາເຫັນນີ້ ເອົາມາຈາກເຮືອນເຈົ້າບ່າວໝົດນີ້. ອັນນີ້ໜ້າຈະເປັນເຈົ້າສາວ ເຈົ້າສາວເລີຍເນາະ. ອັນນີ້ເຈົ້າສາວເດີ. ຍິ້ມເປີຍໆ ຍິ້ມເປີຍໆເລີຍ. ອັນນີ້ຂອງກິນທີ່ເພິ່ນຈົ່ງໄວ້ນີ້ ຈົ່ງໄວ້ຮັບແຂກ ກໍຄືທາງຝ່າຍດອງ ກໍແມ່ນຕາດອງນາຍດອງເດ້. ອັນຄື ອັນນີ້ເຈົ້າສາວກໍເຮັດວຽກເຮັດງານຕ້ອນຮັບຜົວ ຄຸນສາມີນະ ເປັນແບບນັ້ນ. ເອົາ ຕອນນີ້ກຳລັງພາກັນລົມຮີດລົມຄອງ ເວົ້າເລື່ອງຮີດເລື່ອງຄອງ. ອັນນີ້ກໍຄືເຖົ້າແກ່ແນວໂຮມແລ້ວນີ້ ເວົ້າເລື່ອງຮີດເລື່ອງຄອງກັນແລ້ວ ກໍຊິລາກຍາວເລີຍເດ້. ອັນນີ້ເປັນເຮືອນເຈົ້າສາວເດີ ກໍຄືກໍໂອ້ລົມກັນແບບເປັນເຖົ້າແກ່ແນວໂຮມນະ ໂອ້ລົມກັນ ມັນເປັນແບບນີ້ ກໍຊິແຊວໆ ຊົນລະວົນກັນແດ່ໜ້ອຍໜຶ່ງນະ. ອັນນີ້ຄືເຮືອນຂອງເຈົ້າສາວເດີ. ເຈົ້າສາວ ເຈົ້າສາວນີ້ຂະຫຍັນຂະໜາດເລີຍ ງານໂຕເອງເດ້. ເຈົ້າສາວເຮັດເອງ 90 ເປີເຊັນເລີຍ. ເອົາເບຍມາເຕີມ ໂອ້ ໝົດຫຼາຍເຕີບຢູ່ເດ້ນີ້ໄດ໋. ເພື່ອຈົບງານນີ້ກໍເຕີບໜຶ່ງຢູ່ເດ້ນີ້. ອັນນີ້ພໍ່ຄົວກຳລັງປຸງລາບບໍ່? ຊຸບລາບ ເອີ ນີ້ເດ້. ອັນນີ້ຄືລາບນີ້ມັນເປັນລາບດິບໄດ໋. ເຮົາບໍ່ທັນຂັ້ນຕອນທີ່ວ່າເພິ່ນຟັກນະ ເພິ່ນຟັກລາບ ແຕ່ເຮົາບໍ່ທັນ. ເອີ ອັນນີ້ເຄື່ອງປຸງເດ້ເນາະ ເທລົງເລີຍແມ່ນບໍ່? ເອີ ອັນນີ້ຂັ້ນຕອນການປຸງລາບ ເອີ້ນວ່າພໍ່ຄົວ. ເອີ ເພິ່ນເອົາໃສ່ກ່ອງແບບນີ້ ແລ້ວກໍຕັກຊີ້ນໃສ່ນຳຫຼັງແມ່ນບໍ່? ເອີ ເອີ ນີ້ເອົາລົງເລີຍນີ້ ຈວດບໍ່ນີ້ ຈວດໄປເລີຍ ຈວດໝົດເລີຍ ນີ້ ຈວດໝົດເລີຍ ນີ້ ອອກເລີຍ. ກວາດລົງ ກວາດລົງນັ້ນແຫຼະ. ຝົນຕົກບໍ່ທັນໃດ. ເມົາແລ້ວ ເມົາແລ້ວຕົກຕະຫຼາງ. ເອີຍ ນີ້ກິນເຫຼົ້າຫຼາຍໂອ້ ມັນມາແຕກ ມາຕົກແຕ່ເຮືອນ ມັນມາແຕກຫົວ. ມີຄົນຕົກເຂື່ອນເມົາເດ້ ເປັນຈັ່ງໃດ? ມີຄົນຕົກເຂື່ອນ ລາວເມົາແຮງນະ ເມົາແຮງແລ້ວຕົກ ນ້ອງອຸບໂລດ ເປັນຈັ່ງໃດວະ? ໃສລາວນະ? ໂອ້ ມັນຕົກສູງບໍ່ວະ? ໃຜກະດູກບໍ່ຫັກເນາະ. ລາວເມົາແຮງແລ້ວຕົກເຂື່ອນກິ້ງລົງເລີຍ. ລາວຜູ້ເຂົາໂຊມຫັ້ນລະ ຕັກອຸບໂລດ ລາວເຈັບແນ່ໃດ ເໝືອນຊ້ຳໃນແລ້ວບໍ່ຈັກນະ ເປັນພໍ ລົງມາທີລະ ຕຶມເລີຍ. ຊົນໆລະວົນໜ້ອຍໜຶ່ງ ໃຊ່ແຕ່ບໍ່ເປັນຫຍັງ. ເບິ່ງຄົນໂລມໄປເບິ່ງ ຄົນຕົກເຮືອນ ສີ່ຄົນ ບໍ່ ເອົາໄປໃຫ້ຜູ້ຕົກເຮືອນບໍ່ກິນ. ໂອ້ ຈະລາວຊ້ຳໃນເນາະ. ເຈົ້າສາວມາເອົາເກືອ ພໍ່ເຈົ້າສາວບໍ່? ພໍ່ລາວບໍ່? ບໍ່ແມ່ນ. ໂອ້ ລາວເຈັບແຮງນະ. ມັນໂດດແຕ່ເຮືອນ ໂດດບໍ່? ມັນໂດດເອງມັນ. ໂດດເອງບໍ່ແມ່ນຕົກ? ບໍ່. ໂອ້ ໂດດ. ຂັ້ນຕອນການຄົ້ນນະ. ຂັ້ນຕອນການຄົ້ນ. ແນວມາຄອງໝາກ. ອັນນີ້ແຫຼະຄວາຍຮີ ທີ່ເຂົາເອົາຂ້າມບັກມານະ. ຈັ່ງໃດດຽວຊິພາເບິ່ງ ບໍ່ຮູ້ວ່າເພິ່ນເຮັດພິທີຕອນຈັກໂມງ. ຄວາຍແມ່ອີກໃດ໋ ຕອນນີ້ນະ ຜູ້ສາວກຳລັງລ້າງຖ້ວຍລ້າງຈານ ພາກັນເຮັດວຽກ ແລ້ວກໍຊິເສີບໃຫ້ແຂກໃຫ້ຄົນເດີ. ວ້າວ ມາປິດໜ້າດີແທ້ຜູ້ສາວນະ ເຫັນໜ້າເລີຍກົ້ມແທ້ກົ້ມວ່າ ເຫັນຢູ່ບໍ່ຖ້ວຍນະ. ສາວຂີ້ອາຍ. ແມ່ຄ້າມາແລ້ວ ມາຂາຍຈ້າງອີກ ມາຂາຍປີ້ງເອັນເດ້ ມື້ນີ້ເດ້ ລະຂາຍລູກຊີ້ນ ມັນກະສ່ຳບຸນປາງໜຶ່ງໂລດໃດ໋ ອັນນີ້ນະ ສ່ຳບຸນປາງໜຶ່ງ. ຜູ້ຄົນກໍຊິເຂົ້າມາຊື້ລຽງກັນ ຄິວເຂົ້າມາຊື້ແບບນີ້. ກຳລັງປີ້ງ ກຳລັງຍ່າງ ບ້ານໃດບ້ານໃດກໍມາຂາຍເດ້ ຫຼາຍແບບ ຫຼາຍບ້ານມາ ບໍ່ແມ່ນແຕ່ບ້ານດຽວ. ໄມ້ເທົ່າໃດນີ້ນະ? ໄມ້ 2000. ເດັກນ້ອຍມັກກິນຂະໜາດໃດ. ຕອນນີ້ເປັນລູກຊີ້ນ. ຕອນນີ້ເສີບອາຫານແລ້ວກໍພາກັນກິນເຂົ້າ ກິນເຂົ້າ ກິນນ້ຳ ແລ້ວກໍຫຼັກໆເລີຍເຂົາເຈົ້າເສີບກັນ ມັນເປັນລາບເດ້ ເປັນລາບກ້ອຍ ວິຖີຊີວິດແບບນີ້ລະ. ອັນເປັນແພັກ ອັນບໍ່ແມ່ນນ້ຳ ເປັນເຫຼົ້າໄດ໋ນີ້ໄດ໋ ເຫຼົ້າຂາວ ເຫຼົ້າຂາວເມືອງພີນ ຂອງໃຜເດ້? ເຈີອັນນີ້ໜຶ່ງນະ ໂອ້ຍ ກັບເມືອບໍ່ໄດ້. ອີຫຍັງນີ້? ຂາຍກະແລັມບໍ່? ໂອ້ 20 ກ້ອນ 2000 ເຮີ້ຍ. 20 ກ້ອນ 2000? 20 ກ້ອນ 2000. ບໍ່ວ່າແມ່ນບໍ່? 20 ກ້ອນ 2000 ຈະເອົາກຳໄລມາແຕ່ໃສເນາະ? 20 ກ້ອນ 500 ເຈັດໝື່ນ. ຕອນນີ້ກໍແມ່ຄົວກຳລັງພາກັນກິນເຂົ້າ. ເຈົ້າສາວນີ້ແຫຼະບຸກໜັກອີ່ຫຼີ ເຮັດວຽກແຕ່ເດິກເລີຍແຫຼະເຈົ້າສາວນີ້. ເຈົ້າສາວເຮັດວຽກເຮັດງານ. ອັນນີ້ກໍຄືເປັນນ້ຳແກງນ້ຳຊຸບເດ້. ໝໍ້ແຫ້ງແຕ່ກະໂປະ ນີ້ໄກ່ ອັນນີ້ກໍຄືເຮັດຮີດເນາະ ກໍຄືເຊືອດໄກ່ແລ້ວ ແລ້ວກະຖອນຂົນ ເຂົ້າສູ່ພາຂວັນ ຊິປະມານນັ້ນ. ມັນມີໝູນຳເດ້. ດຽວເຮົາຖ່າຍໄກໆໃຫ້ເບິ່ງເດີ ຖ່າຍໃກ້ຫຼາຍບໍ່ໄດ້. ອັນນັ້ນຄື ຕົວໝູໃສ່ໄປຮີດໆນະ ຖ່າຍໃກ້ບໍ່ໄດ້ເດີ. ສາວນີ້ກຳລັງຕັກລາບ. ອັນນີ້ຕົ້ມນ້ຳເອົາໄວ້ ລົກຂົນໝູເດ້ ລົກຂົນໝູຂົນໄກ່. ດຽວລອງລົກເບິ່ງບັດນີ້ ຈຸ່ມແບບໝົດໂຕໄປນີ້ນະ. ອັນນີ້ມັນເປັນໝູຮີດເດີ ໝູຮີດ. ນ້ຳຍັງບໍ່ທັນຮ້ອນ ຍັງບໍ່ທັນຮ້ອນ. ເອີ ໄດ້ແລ້ວເດ້. ເພິ່ນນີ້ນະເອົາໃຈຍາກເດ້ ຮ້ອນຫຼາຍກໍຂູດບໍ່ອອກບັດນີ້. ອັນນີ້ນະ ນີ້ຕອນຊ່ຳນີ້ເນາະ ຄັນງ່າຍກໍຄືງ່າຍເລີຍເດ້ ຄັນຍາກກໍຄືຍາກເລີຍເດ້. ຮ້ອນຫຼາຍກໍບໍ່ໄດ້ ຮ້ອນຫຼາຍແລ້ວໜັງເພິ່ນລອກ. ນະ ໝູຮີດນີ້ ຫຼາຍໂຕຢູ່ເດ້ ໄກ່ອີກ. ກຳລັງພາກັນກິນເຂົ້າເດ້ ຜູ້ສາວ ຜູ້ສາວຜູ້ບ່າວກຳລັງກິນເຂົ້າ ເຂົ້າສາມັກຄີທຸກຄົນ. ອັນນີ້ຄືຊາວໜຸ່ມເດີ ຊອງໃຫຍ່ເລີຍນີ້ ຊອງໃຫຍ່ເລີຍນີ້. ອັນນີ້ກໍເປັນກິດຈະກຳອີກຢ່າງໜຶ່ງເດີ ເຕັມແຖວ. ໂອ້ຍ ສາວບ້ານໆ ພີ່ນ້ອງ. ອັນນີ້ເປັນຮ້ານຄ້າ ຮ້ານຄ້າທີ່ມາງານແຕ່ງເດ້ ເຂົາຈະມາຂາຍເຄື່ອງ ຂາຍຂະໜົມ ຂາຍອັນນີ້ແບບນີ້ເດ້. ແລ້ວກໍປີ້ງຈ້ຳຂາຍ. ທາງນີ້ ກຸ້ງ ກຸ້ງ ປູ ປາ ມາລົງ. ໃກ້ຈະຄ່ຳ ແຮ່ງຄ່ຳແຮ່ງຫຼາຍ. ເປັນຕາກິນຢູ່ນະ. ໂອ້ ເບິ່ງເຂົ້າຕາເດີ ເອົາໝວກປິດຫຼາຍນະ. ລະວັງຜົ້ງເຂົ້າຕາເດີ. ຜູ້ສາວກໍຍິ້ມຫຼາຍ ມັນເຂົ້າປາກເດ້. ຕໍ່ ຊ່ອຍກັນແມ່ ດຽວວ່າບັດນີ້. ນີ້ເດ້. ຫຍອກ ຫຍອກຜູ້ສາວ. ເອີຍ ຕຳເລີດ ຕຳເລີດ ແບບນີ້ເດ້. ຄືແບບນີ້ ແບບຊ່ວງຕອນແລງນີ້ ໂອ້ ແຮ່ງວຸ່ນເດ້ ຕອນແລງໆ ຕອນຄ່ຳໆນີ້ ຜູ້ສາວເສື້ອຂຽວຕຳຜູ້ດຽວບາດນີ້. ຜູ້ສາວເສື້ອຂຽວບໍ່ເວົ້າຫຍັງ ຍິ້ມຢ່າງດຽວ. ຕຳແບບບໍ່ຂົ້ວເລີຍເນາະ ມັນ ຄັນໄປຂົ້ວແຮ່ງສະໝັກເນາະ ຄັນໄປຂົ້ວເນາະ ຍິ້ມຢ່າງດຽວ. ເອີ ທຸກຄົນ ກິນເຂົ້ານຳກັນ. ຕອນນີ້ກໍຄືເພິ່ນຍໍເຂົ້າມາ ບໍ່ໄດ້ຖ່າຍຕອນເພິ່ນຍໍເຂົ້າມາສູ່ກິນຫັ້ນນະ. ເຮົາກໍປານແຂກພຸ້ນນະ. ໂອ້ຍ ປານແຂກເນາະ ຍໍເຂົ້າໃຫ້ກິນອີກ. ເອົາ ບັນຍາກາດດີໆ ກິນເຂົ້າຢູ່ປາງດອງ ມັນເປັນວິຖີຊີວິດເດ້ ແບບນີ້ນະ. ມັນຈະມີແບບນີ້ຊວນກັນກິນເຂົ້າ. ແຕ່ເຮົານະບໍ່ຄ່ອຍຢາກປານໃດ ແບບວ່າ ເພາະວ່າເຮົາອັນນັ້ນແລ້ວ ກິນໝາກສາລີ ກິນໝີ່ແຫ້ງລະລາ. ບ່ວງບໍ່ຄົບກັນເລີຍ ບ່ວງບໍ່ຄົບເນາະ. ແມ່ນບໍ່? ບ່ວງກາຕິງເອີຍ ຕິງບ່ວງ ບ່ວງ. ແມ່ນ້ອງເຮົາປັ້ນແຂກ ປັ້ນແຂກໃນງານເນາະ. ສາລີ ສາລີກຳລັງກິນ. ເອົາ ໝູຈ້າ ໝູຈ້າ ໝູ ໝູ ໝູ. ມາໜ່ອຍ ມາ ມາ. ມາເດີ ກິນເຂົ້ານຳກັນ. ນີ້ແຫຼະ ມັນເປັນປະເພນີ. ນີ້ກໍເຂົາເຈົ້າກຳລັງຕຽມອາບນ້ຳອາບໃນ ແຕ່ງໂຕໄປງານແຕ່ງຕໍ່. ກິນເຂົ້າແຊບເນາະ. ເອີ ກິນນຳກັນ ຄັກໆໆ. ເວົ້າຫຼາຍເຮົາ ກິນພ້ອມເວົ້າພ້ອມກໍໄດ້. ກິນຫຼາຍຄົນມ່ວນ. ເຂົ້າແຕ່ເຊົ້າເປັນແບບນີ້. ມັນທຳມະດາ ມັນເປັນເຂົ້າໄຮ່ເນາະ. ເຂົ້າຍັງມີລົດຊາດຢູ່. ຂ້ອຍບໍ່ມີລົດຊາດ ຂ້ອຍກິນອັນນັ້ນ ກິນເອັມຮ້ອຍ ປາກຂ້ອຍຈຶ່ງບໍ່ຢາກ ເນາະ ກິນເອັມຮ້ອຍ ເສຍລົດຊາດແຫຼະ. ກິນເຂົ້າຈາງໄປເບິດເລີຍ. ອັນນີ້ນະກຳລັງຕັກແກງໄປກິນໄດ໋. ວ້າ ຫົດແຂນກັນ. ຮ້ອນບໍ່? ຮ້ອນບໍ່? ໂອ້ ກໍໄດ້ບໍ່ຮ້ອນ. ໃຫ້ 1 ລ້ານກີບ. ນະທຸກຄົນ ຕອນນີ້ເປັນວັນທີ 2 ເນາະ ເປັນຕອນເຊົ້າ. ເຮົາຕື່ນປະມານ 8 ໂມງປາຍ ເກືອບ 9 ໂມງພຸ້ນລະ. ມື້ຄືນນີ້ຢູ່ເດິກນະ ກໍບໍ່ໄດ້ກິນເຫຼົ້າກິນເບຍພໍປານໃດ ກິນເບຍສອງປ໋ອງ ແລ້ວບັດນີ້ກໍຄືຢູ່ຖ່າຍຄລິບນ້ອງໆເຂົາເຕັ້ນນະ ມື້ຄືນນີ້ກໍເດິກ 1 ໂມງ ພໍດີເຮົາກັບໄປຫານອນນະ. ບັດນີ້ມັນຈະເປັນພິທີການສົ່ງນາງກັບເມືອເຮືອນຜົວ ບັດນີ້ນະ ກໍຄືມື້ຖັດມາ ເພງດັງເຈົ້າແຈເຈົ້າແຈນີ້ ແຕ່ວ່າມຸມກໍອາດຈະເປັນມຸມເກົ່າໆຫັ້ນລະເດີທຸກຄົນເດີ. ແຕ່ວ່າອັນນີ້ກໍເປັນສີສັນໃນຍາມຕອນເຊົ້າ. ດຽວຈັກໜ້ອຍເຮົາຊິເກັບບັນຍາກາດເພີ່ມເຕີມອີກໜ້ອຍໜຶ່ງ ພາບອາດຈະຊ້ຳກັນແດ່ ແຕ່ວ່າເຮົາຊິຖ່າຍໃຫ້ພີ່ນ້ອງເບິ່ງຕອນນັ້ນເດີນທາງໄປສົ່ງນາງ ວ່າຄົນຊິຫຼາຍສ່ຳໃດ ລົງຂ້າມແພຂ້າມບັກໄປນະ. ຕອນນີ້ກຳລັງໄປສົ່ງເຈົ້າສາວ ກຳລັງພາກັນລົງເຮືອນ. ເຈົ້າບ່າວເຈົ້າສາວເພິ່ນມ່ວນກ່ອນເນາະ. ອັນນີ້ຄືໄປສົ່ງເຈົ້າສາວກັນນີ້ ມ່ວນກັນໃນທີຫຼັງເດີ. ໂອ້ ມີນ້ຳເຕົ້າເລີຍວະ. ເອົາໃຫ້ຕົວກາງກ່ອນເນາະ. ອາດຈະເປັນນ້ອງເອີຍ ໃຫ້ຕົວກາງກ່ອນເນາະ. ຊິໃຫ້ທາງແມ່ອ້າຍພໍ່ຫຼາມເຮົາ ກະຊິຫອບເຄື່ອງຫອບຂອງແລ້ວລົງໄປ. ພໍ່ຫຼາມເຮົາກໍລໍເພິ່ນແລ້ວເດ້. ໄປແລ້ວ ເຈົ້າໄປສົ່ງເຈົ້າສາວເນາະ ແມ່ນວ່າໄປສົ່ງເອື້ອຍແລ້ວ. ອັນນີ້ເປັນນ້ອງສາວເດ້ ເສື້ອສີນ້ຳຕານ. ອາດຈະເດີ ທາງແມ່ຄົວເດີ ເພິ່ນມາລອບທາງສຸດທ້າຍເພິ່ນມາເດີ. ເອົາ ຈັດງານພິທີແດ່ເພິ່ນວ່າເດີ ກວ້າງໆເດີ ພີ່ນ້ອງເອີຍ. ຄົບແລ້ວບໍ່? ລອບເລີຍບໍ່? ຕອນນີ້ກຳລັງໄປສົ່ງເຈົ້າສາວກັບເຈົ້າບ່າວເດີ ຕອນນີ້ເດີ. ຖືກະບຸງກະຕ່າແມ່ນລະ ຄົນຫຼາຍລະ ຄົນຫຼາຍ ຫຼາຍແຮງນະ. ມັນເປັນເຄື່ອງສຸວັດສຸມາ ອັນນີ້ກໍແມ່ນ ມັນໄດ້ໄປສົ່ງເຈົ້າສາວນະ. ເບິ່ງ ປານປາງບຸນປາງໜຶ່ງພຸ້ນລະ ຄົນຫຼາຍນະ. ຖືກະບຸງກະຕ່າ ຖືຫຍັງໄປ ນີ້ແຫຼະທຸກຄົນ ເປັນວັດທະນະທຳ ເອີ້ນວ່າເມືອສົ່ງໄພ້ສົ່ງນາງ ອັນແນວນີ້ນະ ທີ່ຊິລົງເຮືອລົງແພ ມັນຕ້ອງໄດ້ຂ້າມນ້ຳ ຂ້າມຟາກເຊໄປຟາກພຸ້ນເດ້ ເພື່ອໄປອອກນະ. ໂອ້ ເດັກນ້ອຍ. ອັນນີ້ຖືເຄື່ອງຖືຂອງ ມາສົ່ງໄພ້ສົ່ງນາງຮຽບຮ້ອຍ ເມືອເຮືອນຜົວ ເອີ້ນວ່າ ພີ່ນ້ອງກໍລ່ຳລາພາຈາກກັນເດ້. ເກີດຜິດພາດ ຍູ້ເຮືອອອກທ່າບໍ່ໄດ້ ຄົນມັນຫຼາຍເກີນ. ປາດ ເຮືອບໍ່ລົ້ມບໍ່ເນາະ? ຄົນຂຶ້ນໄປ. ຄົນມັນເຕັມ. ມັນໄດ້ຊິເອົາຄົນອອກ ມັນຍູ້ບໍ່ໄປເລີຍ ມັນໜັກ. ກຳລັງຖຽງກັນເລື່ອງເຮືອ ລົງບໍ່ໄດ້ຕອນນີ້. ຄົນແຮ່ງລຸມຂຶ້ນ ແຮ່ງຍູ້ບໍ່ໄດ້ແລ້ວບັດນີ້. ເຮືອມັນຄ້າງທ່າແລ້ວ. ຫຍັບໄປພຸ້ນຄົນນະ ຫຍັບໄປທາງພຸ້ນ ຫຍັບໄປພຸ້ນໜ້ອຍໜຶ່ງ ເອີ. ຜູ້ຊິໄປກໍຂ້າມໄປບັດນີ້. ໂອ້ ບໍ່ລົ້ມບໍ່ເນາະ ບໍ່ຈົມບໍ່ເຮືອ. ເດີ ຖືກໃບພັດເຮືອເດີ. ອໍ ເປັນກ່ອງ ເປັນກ່ອງອຽດໆ. ມັນຊິລ້ຽວມັນງ່ຽງມັນເນາະ. ເຮືອຈຸຈັກຈີກ ມັນນະ. ແຈ້ງຄືເກົ່າເນາະ. ຄືມັນຈະເຈົ້າອີ່ຫຼີ.